ສະບາຍດີ ພົບກັບລາຍການ Annie Channel ເນາະ. ມື້ນີ້ເຮົາກໍຊິມາບອກກ່ຽວກັບແນະນຳໂຕຂອງຊ່ອງເຮົາເນາະ. ຮູ້ບໍ່ ເປັນຫຍັງເຮົາຄືຕັ້ງຊ່ອງຂອງເຮົາວ່າ Annie Channel? ຄືເຮົາຕັ້ງ Annie ກໍຈະເປັນຊື່ຫຼິ້ນເຮົາເນາະ ແລະ ຖ້າເຮົາຈະຕັ້ງຊື່ແບບ ຊື່ບໍ່ແມ່ນຊື່ເຮົາ ແລະ ຕັ້ງຊື່ອື່ນ ຊື່ນັ້ນຊື່ນີ້ ໄປຕົງກັບຄົນອື່ນ ຈ້ອຍ ເຂົາເຈົ້າກໍເວົ້າໃສ່ ເຮັດແບບຊື່ບໍ່ດີ ຫຼືວ່າຊື່ເວີໄປ ເຂົາເຈົ້າກໍວ່າໃສ່ ແລ້ວເຮົາກໍເລີຍຄິດດີທີ່ສຸດຄືຕັ້ງຊື່ຕົວເອງ ບໍ່ແມ່ນຕັ້ງຊື່ຕົວເອງ ຕັ້ງແບບໃສ່ຊື່ຂອງເຮົາເອງເນາະ ຊື່ຫຼິ້ນຂອງເຮົາເອງຄື Annie. ແລ້ວເປັນຫຍັງຄືໃສ່ Channel ນຳ? Channel ມັນກະແປວ່າແບບເປັນຊ່ອງຂອງຕົວເອງ ເປັນ YouTube ຂອງຕົວເອງຫັ້ນນະ ເຮົາກໍເລີຍຕັດສິນໃຈຕັ້ງຊື່ວ່າ Annie Channel ເນາະ. ເປັນຫຍັງທຸກຄົນຈຶ່ງຄິດວ່າ ເປັນຫຍັງເຮົາຄືເລືອກພາບນີ້? ຄືເຮົານະ ຄືເຮົາເຮັດໂຕເປັນແບບນີ້ ຄືຣີວິວແລ້ວອີ່ຫຍັງ ເຮົາກໍຣີວິວຢູ່ບ່ອນນີ້ ຄືອັນນີ້ເປັນຕຽງ ຂ້າງໆນີ້ເປັນຕຽງ ອັນນີ້ມັນເປັນມຸ້ງເນາະ ອັນນີ້ເຮົາຍັງບໍ່ໄດ້ເປີດກັນເລີຍ ທຸກຄົນອາດຈະເຫັນມັນແຍ່ເນາະ. ເຊິ່ງອັນນີ້ເປັນຜ້າຫຼັງ ເປີດອອກມາກໍເປັນຜ້າກັ້ງເນາະ ມີອັນນີ້ເປັນບ່ອນເປີດໄຟ ແບບຢູ່ໃກ້ຕຽງ ບໍ່ຕ້ອງຍ່າງໄປເປີດຫັ້ນນະ ແລ້ວກໍມີແຫວນຢູ່ບ່ອນນີ້. ໂອເຄ ດຽວເຮົາພາໄປເບິ່ງໂຕະເຮົາຣີວິວເນາະ ໄປ. ໂອເຄທຸກຄົນ ດຽວເຮົາມາເບິ່ງກັນ. ສິ່ງແລກຄືໂຕະເຮົາເປັນແບບນີ້ ຄືຈະເປັນຂອງທີ່ຣີວິວມາແລ້ວ ຄືຕຽງຍັງບໍ່ໄດ້ປ່ຽນຜ້າປູເລີຍ. ໂອເຄ ຄືປ້ານອນນຳ ປ້າທີ່ຢູ່ນຳເຮົາກ່ອນເຮົາເກີດເດ້. ໂອ້ຍ ບໍ່ມີຫຍັງດອກ ກໍເປັນບ່ອນເຮົາຣີວິວເນາະ. ນີ້ ດຽວ ແປັບໜຶ່ງ ນີ້ເປັນບ່ອນເຮົາຣີວິວ. ໂອເຄ ໂຕະເຮົາຣີວິວ ແລະ ນີ້ກໍເປັນຕັ່ງ ແລ້ວກໍມີກະເປົາ ແລ້ວກໍເປັນຜ້າກັ້ງ. ນີ້ ໂອເຄ ຕຸກກະຕາຢູ່ນີ້ ຫ້ອງກໍອາດຈະຮຸບແບບເຄື່ອງທີ່ແກະແລ້ວ ຣີວິວແລ້ວ. ໂອເຄ ບໍ່ຕ້ອງສົນ. ໂອເຄ ດຽວມາເວົ້າຕໍ່. ໂອເຄ ໂຕະນີ້ກໍຈະເປັນໂຕະເຮັດວຽກບ້ານ ເຮັດຫຍັງກ່ຽວກັບຂຽນ ຣີວິວຫຍັງ ມັນກໍຈະຢູ່ໂຕະນີ້ເນາະ. ຊື່ແທ້ເຮົາຊື່ສຸດາວັນ ນາມສະກຸນ ວໍລະຈິດ. ໃນຄອບຄົວມີອ້າຍເຮົາ ນ້ອງຊາຍ ແລ້ວກະອ້າຍເຮົາຊື່ຈອນນີ ນ້ອງເຮົາຊື່ທອຟຟີ ພໍ່ແມ່ ແຕ່ເຮົາຈະບໍ່ອອກຊື່ພໍ່ແມ່. ໂອເຄ ບອກວ່ານາມສະກຸນຄືກັນໝົດ ແຕ່ຈະບອກແຕ່ຊື່ແທ້ ຊື່ແທ້ບອກແຕ່ອ້າຍກັບນ້ອງເຮົາກັບເຮົາ. ອ້າຍຊື່ເພັດສະຫວັນ ວໍລະຈິດ ເຮົາຊື່ສຸດາວັນ ວໍລະຈິດ ນ້ອງຊື່ກອນສະຫວັນ ວໍລະຈິດ ພໍ່ແມ່ບໍ່ບອກ ວໍລະຈິດ ວໍລະຈິດ ພໍ. ໂອເຄ ຄົນທີ່ໄດ້ເບິ່ງຄລິບເຮົາກະຢ່າລືມຕິດຕາມເຮົາ ແລ້ວກະໃຜທີ່ໄດ້ເຫັນເຄື່ອງໃນໂຕະນີ້ ໃຜຢາກຮູ້ວ່າມັນແມ່ນຫຍັງກະໄປເບິ່ງທີ່ຊ່ອງເຮົາ ເຮົາລົງໄປແລ້ວເນາະ ແຕ່ບາງຄລິບອາດຍັງບໍ່ໄດ້ລົງກະຂໍອະໄພ ບາງທີເຮົາອາດຈະລົງທຸກຄລິບທີ່ຣີວິວໃນນີ້ແລ້ວແຫຼະ. ອໍ ມີຄລິບໜຶ່ງຄືມັນຍາວແລ້ວມັນລົງບໍ່ໄດ້. ບໍ່ແມ່ນ ຄືເຄື່ອງໃນນີ້ ກໍເຄື່ອງບາງສ່ວນກໍຣີວິວແລ້ວ ບາງເທື່ອ ບາງສ່ວນກໍຍັງບໍ່ໄດ້ຣີວິວເນາະ. ເຊິ່ງ ໂອເຄ ສຳລັບຄລິບນີ້ກະລາໄປກ່ອນ ຢ່າລືມກົດໄລ ກົດແຊ ກົດ Subscribe ບາຍບາຍ.